ບາຍດີພໍ່ແມ່ພີ່ນ້ອງປ້ອງປາຍໝູ່ເພື່ອນເບິດສຸຜູ້ສຸຄົນ. ມື້ນີ້ພົບກັບເປເຊໂນ Channel ຄືເກົ່າພີ່ນ້ອງ. ມື້ນີ້ຫຼັງຈາກທີ່ເປັນວັນຢຸດ ວັນຢຸດຍາວເນາະ ວັນຢຸດອັນປີໃໝ່ພີ່ນ້ອງເອີຍ ກໍເລີຍໄດ້ມີໂອກາດມາວັດພີ່ນ້ອງເອີຍ. ບັນຍາກາດລອບໆວັດງາມອີ່ຫຼີພີ່ນ້ອງເອີຍ. ເບິ່ງໃຫ້ ດຽວເປຊິຖ່າຍບັນຍາກາດລອບໆໃຫ້ເບິ່ງ. ສະຫຼອຍ ມື້ນີ້ກໍໄດ້ມີໂອກາດມາທ່ຽວວັດອັນຫຼວງພໍ່ໂຕເນາະ. ບ່ອນທີ່ບໍ່ເປ້ຢູ່ນີ້ຈະເປັນບ່ອນທີ່ໂປະໃຫ້ອາຫານປາພີ່ນ້ອງ. ສະຫຼອຍ ສະຫວັດດີກ້ອງແດ່. ມື້ນີ້ກໍໄດ້ມີໂອກາດມາທ່ຽວ ຈະບອກວ່າບັນຍາກາດດີແຮງພີ່ນ້ອງ. ມາໃຫ້ອາຫານປາພຸ້ນ. ໂອ້ ດຽວບໍ່ເປ້ຈະໃຫ້ເບິ່ງບັນຍາກາດຂ້າງໃນກ່ອນ. ຕອນນີ້ບໍ່ເປ້ໄດ້ຍ່າງອອກມາຢູ່ທີ່ໂປະໃຫ້ອາຫານປາຂ້າງນອກເນາະ. ຝັ່ງພຸ້ນຈະເປັນວັດ. ບັນຍາກາດລອບວັດນີ້ຈະບອກວ່າໃຫຍ່ແຮງພີ່ນ້ອງເອີຍ. ງາມໆ ພີ່ນ້ອງເອີຍ. ເພິ່ງເຄີຍມາຄັ້ງແລກເລີຍເນາະ ເພິ່ງເຄີຍມາຄັ້ງແລກ. ອີກຢ່າງກະເປັນວັນຢຸດ ເປັນວັນຢຸດຍາວ ກໍເລີຍໄດ້ມີໂອກາດມາທ່ຽວ. ຄົນມາຫຼາຍໆ. ໄດ້ກໍມີເນາະ. ຫຶ? ປ້າຢູ່ທີ່ນີ້. ແມ່ນ. ກໍນີ້ປ້າຍັງມີປ້າຮຽນມາ ມາໃຫ້ອາຫານປາເນາະ. ໂອ້ ເບິ່ງພີ່ນ້ອງ. ຫຼັງຈາກທີ່ໃຫ້ອາຫານປາແລ້ວ ລາວຊິໄປໃສຕໍ່ສະຫຼອຍ? ຍ່າງເລາະ ຍ່າງພັກຜ່ອນໄດ້ປະນີ້. ໂອ້ ບັນຍາກາດດີແຮງພີ່ນ້ອງເອີຍ. ບໍ່ເປ້ກະຫາກະເຄີຍມາຄັ້ງແລກກັບສະຫຼອຍເນາະ. ສະຫຼອຍ ເປັນຈັ່ງໃດ? ຮະ? ທັງເມື່ອຍທັງມ່ວນ. ທັງເມື່ອຍທັງມ່ວນເນາະ. ບັນຍາກາດລອບໆ ໂອ້ ດີແຮງຄັກພີ່ນ້ອງເອີຍ. ບອກໄດ້ຄຳດຽວວ່າສຸດຍອດເນາະ. ເພິ່ງມາເຄີຍເຫັນຄັ້ງແລກຄືກັນພີ່ນ້ອງເອີຍ ເພາະວ່າຕັ້ງແຕ່ມາທຳງານກັບສະຫຼອຍນີ້ກະບໍ່ຄ່ອຍມີເວລາເນາະ ບໍ່ຄ່ອຍມີໂອກາດໄດ້ໄປທ່ຽວ. ມື້ນີ້ກະຖືວ່າເປັນໂອກາດທີ່ດີຂອງອັນເຮົາສອງຄົນທີ່ໄດ້ມາທ່ຽວນະພີ່ນ້ອງ ໄດ້ມາສຳຜັດບັນຍາກາດບ່ອນທີ່ບໍ່ເຄີຍເຫັນເນາະ ບ່ອນທີ່ຫຍັງກໍເອີ້ນວ່າ ບ່ອນທີ່ເປັນແຫຼ່ງທ່ອງທ່ຽວນະ. ບ່ອນທີ່ບໍ່ເປ້ມານີ້ກະເປັນວັດຫຼວງພໍ່ ຫຼວງພໍ່ອັນຫຍັງກໍ ຫຼວງພໍ່ໂສທອນບໍ? ວັດຫຍັງກໍ ຫຼວງພໍ່ໂຕ. ບໍ່ເປ້ກະອັນເວົ້າຖືກເວົ້າຜິດພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ. ດຽວບໍ່ເປ້ຖ່າຍໃຫ້ເບິ່ງ. ອັນນີ້ຈະເປັນນີ້ເດ້ພີ່ນ້ອງ ຮູບປັ້ນຂອງເພິ່ນບໍ? ບໍ່ເປ້ກະບໍ່ຮູ້ອັນລາຍລະອຽດຄັກພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ ຖ້າວ່າເວົ້າຖືກເວົ້າຜິດກະ. ບັນຍາກາດທີ່ບໍ່ເປ້ມາຖ່າຍນີ້ກະຄືຢູ່ໂປະໃຫ້ອາຫານປາເນາະພີ່ນ້ອງເນາະ. ຄົນມາໃຫ້ອາຫານປາກະຫຼາຍໆ ເພາະວ່າອາກາດທາງນີ້ດີແຮງພີ່ນ້ອງ ດີຄັກດີຫຼາຍເນາະ. ຕອນນີ້ກໍຈະເປັນປາ ບັນຍາກາດລອບໆ ເຮືອນັກທ່ອງທ່ຽວພີ່ນ້ອງເອີຍ. ຢາກມີໂອກາດມາທ່ຽວແບບນີ້ຕະຫຼອດເນາະ ຢາກມີໂອກາດມາທ່ຽວແບບນີ້ເລື້ອຍໆ ພີ່ນ້ອງເອີຍ ເພາະວ່າອີກຢ່າງເຮັດແຕ່ວຽກເຮັດແຕ່ງານ ບໍ່ມີອັນເວລາມາປານໃດ. ມື້ນີ້ເປັນວັນຢຸດ ວັນຢຸດຍາວຂອງເຮົາເນາະ ວັນຢຸດປີໃໝ່ນີ້ແຫຼະພີ່ນ້ອງເອີຍ ກໍເລີຍໄດ້ມີໂອກາດມາທ່ຽວເນາະ. ຖ້າວ່າເຈ້ເພິ່ນບໍ່ພາມາທ່ຽວກໍຄືຊິບໍ່ໄດ້ມາດອກ ເພິ່ນນັ່ງຢູ່. ເປັນຈັ່ງໃດສຳລັບອາກາດທາງນີ້? ຮະ? ນີ້ໄດ້ເຂົ້າລັດພ້ອມ ມານັ່ງກິນໃນລິມແມ່ນ້ຳ ອາກາດເຢັນໆ. ຄວາມຮູ້ສຶກເປັນຈັ່ງໃດມື້ນີ້ໄດ້ມາທ່ຽວນີ້? ຮະ? ເວົ້າສູ່ຟັງແດ່. ບໍ່ໄດ້ຍິນດອກເນາະ ເພາະວ່າບໍ່ເປ້ບໍ່ໄດ້ໃສ່ໄມ. ນປາກະງາມໆ ພີ່ນ້ອງເອີຍ ທັງໃຫຍ່ທັງຍາວເລີຍເນາະ. ຍ່າງກະຈົນເມື່ອຍຍ່າງພຸ້ນແຫຼະ. ບ່າວເບກະຊິຖ່າຍພາບບັນຍາກາດຍາວໆໃຫ້ເບິ່ງ. ເຮືອນັກທ່ອງທ່ຽວເນາະ ຈະເປັນໂປະທາງຂຶ້ນ ແລ້ວກະເປັນໂປະໃຫ້ອາຫານປາພ້ອມ. ໂອ້ ພີ່ນ້ອງເອີຍ ບອກໄດ້ຄຳດຽວວ່າບັນຍາກາດນີ້ສຸດຍອດເລີຍ. ລົມພັດວອຍໆ. ບັນຍາກາດຂ້າງໃນກະ ບ່າວເບກະບໍ່ໄດ້ຖ່າຍໃຫ້ເບິ່ງເນາະ ບັນຍາກາດຂ້າງໃນວັດ ເພາະວ່າຄົນຫຼາຍແຮງພີ່ນ້ອງເອີຍ ຄົນຫຼາຍ ແລ້ວກະສຽງ ມີສຽງລົບກວນຫຼາຍຢ່າງ ບ່າວເບກະບໍ່ໄດ້ຖ່າຍໃຫ້ເບິ່ງເນາະ. ບ່າວເບກະມາຖ່າຍຢູ່ຂ້າງນອກ ຂ້າງນອກບ່ອນນັ້ນທີ່ເປັນໂປະໃຫ້ອາຫານປານີ້ແຫຼະພີ່ນ້ອງເອີຍ. ຖ້າວ່າເວົ້າຖືກເວົ້າຜິດ ຫຼືວ່າເວົ້າບໍ່ຖືກປະການໃດກໍຕ້ອງຂໍໂທດຂໍອະໄພເນາະ ເພາະວ່າເປັນຄັ້ງແລກຫັ້ນນະ ເປັນຄັ້ງແລກທີ່ເຄີຍມາພີ່ນ້ອງເອີຍ. ອີກຢ່າງກໍບໍ່ຮູ້ຈັກສະຖານທີ່ແດ່ເນາະ ບໍ່ຮູ້ຈັກສະຖານທີ່ປານໃດ. ເບິ່ງລົມ ສຽງລົມ ສຽງລົມພັດ. ສາວລອຍກະຢືນຫຼິ້ນໂທລະສັບເນາະ ເພາະວ່າບັນຍາກາດທາງນີ້ລົມພັດວອຍໆ ເຢັນຄັກພີ່ນ້ອງ. ຈະໄດ້ແຕ່ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍຝາກກົດໄລກົດແຊເນາະ ກົດຕິດຕາມໃຫ້ບ່າວເປ້ໄດ້ພີ່ນ້ອງເດີ. ຝາກກົດຕິດຕາມເພື່ອເປັນກຳລັງໃຈເນາະ ບ່າວເປ້ກໍຊິຖ່າຍອັບເດດສະຖານທີ່ຕ່າງໆໃຫ້ເບິ່ງເນາະ. ຖ້າວ່າມີໂອກາດໄດ້ມາທ່ຽວຄືສະຖານທີ່ແຫ່ງນີ້ກໍຊິໄດ້ຖ່າຍໃຫ້ເບິ່ງຢູ່ເນາະພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈຄືເກົ່າ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ຝາກໃຫ້ກຳລັງໃຈຄືເກົ່າຄືເດີມເນາະ. ໄປແລ້ວເດີພີ່ນ້ອງເດີ ບາຍບາຍ.